ກາບສະບາຍດີ ແລະ ສະຫວັດດີເດີ ພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນ ບໍ່ວ່າຊິຢູ່ພາຍໃນ ແລະ ກະຕ່າງປະເທດເນາະ ກະຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບຂອງແມ່ສົມຫວັງ Channel. ມື້ນີ້ກະມາພົບມາພໍ້ກັບສາວໂສດນີ້ເນາະທຸກຄົນ ນຳພາ FC ມາຫາສາວແອມมี่ເນາະ ໂດຍ ພີ້ລະເດີນທາງມາຮອດກະພໍດີ 11 ໂມງ ເພື່ອມາຮອດພີ້ເນາະ ໂດຍເພື່ອແວ່ຊື້ຂອງຝາກຂອງຕ້ອນມາສູ່ເພິ່ນກິນເນາະທຸກຄົນ. ໂດຍ ແລະ ກ່ອນອື່ນກໍຝາກກົດໄລ ກົດແຊ ກົດຕິດຕາມໃຫ້ຊ່ອງແມ່ສົມຫວັງ Channel ນີ້ເດີ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປເນາະ. ເວົ້າໄປຫຼາຍກໍເມື່ອຍເວີຍ. ຖ້າວ່າ FC ທ່ານໃດສົນໃຈ ຫຼືວ່າຢາກປຶກສາເນາະ ມີແນວຄຳຢາກປຶກສາ ກະທັກລາຍຢູ່ທີ່ປະໄວ້ຢູ່ໃນຄລິບໄດ້ເນາະ. ນັ້ນເປັນລາຍຂອງແມ່ສົມຫວັງ ທັກມາປຶກສາໄດ້ ທັກມາຂໍຊ່ອງທາງຕິດຕໍ່ສາວໂສດນຳໄດ້ເນາະທຸກຄົນ. ໂດຍ ສະແກນລາຍເຂົ້າມາເລີຍເນາະ ຫຼືວ່າບໍ່ໄດ້ສົນໃຈສາວໂສດ ກະທັກມາຂໍຄຳແນະນຳ ຂໍຄຳປຶກສາ ກະທັກມາໄດ້ເນາະ. ຍິນດີໃຫ້ຄຳປຶກສາທຸກຄົນເດີ. ຖ້າວ່າສະດວກກະ ຄັນແມ່ສົມຫວັງວ່າງກະສາມາດຮັບສາຍກະໄດ້ເນາະ ໂທປຶກສາກະໄດ້. ບາງທີອັນພິມຢ້ານວ່າຂີ້ຄ້ານພິມເນາະ ຢ້ານວ່າ FC ຫັ້ນແຫຼະຂີ້ຄ້ານພິມ ຫຼືວ່າຢ້ານທາງນັ້ນທາງນີ້ບໍ່ມີເວລາວ່າງຫຼາຍ ກະໂທເອົາໂລດສະບາຍເນາະ ຢາກປຶກສາເລື່ອງນັ້ນເລື່ອງນີ້ແບບຊີ້ນະທຸກຄົນ. ໂດຍ ກະໂອເຄ ເພື່ອບໍ່ເປັນການຊັກຊ້າເສຍເວລາ ເຮົາກະໄປໂອ້ໄປລົມກັບສາວໂສດ ສາວແອມมี่ເພິ່ນພ້ອມໆກັນເລີຍ. ໂດຍ ສະບາຍດີ. ໂດຍ ສະບາຍດີ. ໂດຍ ມື້ນີ້ກໍມາຫາສາວແອມมี่ອີກເນາະທຸກຄົນ. ມາຕາມຄຳຂໍຂອງ FC FC ຢາກໃຫ້ມາຖາມໃຫ້ເນາະ ວ່າຫຼັງຈາກເປີດໃຈໄປແລ້ວ ມີຄົນຈັບຈອງ ມີຄົນເປັນຂອງໃຈແລ້ວບໍ່? ມີຄົນຄຸຍຄົນຫຍັງແລ້ວບໍ່? ຍັງ. ຍັງບໍ່ມີ. ຫຼັງຈາກລົງຄລິບໄປກໍຊ່ວງສີແຊວໆມາແທ້ ບໍ່ມີ. ມີຄົນດຽວ. ກໍຄືມີທັງແທນຕົວເພິ່ນວ່າ FC ຊະກ່ອນເນາະ ເພາະວ່າຍັງບໍ່ທັນໄດ້ຮູ້ຈັກກັນ. ໂດຍ. ກໍເພິ່ນຢາກໃຫ້ມາຖາມວ່າ ຄັນຍັງບໍ່ມີກໍແບບເພິ່ນຢາກໂອ້ຢາກລົມຫັ້ນນະ. ຊິເປີດໃຈຄຸຍລົມກັບເພິ່ນລອງເບິ່ງຢູ່ບໍ່? ເປີດໃຈ. ເພິ່ນວ່າເພິ່ນນະກະເປັນແບບເລີກກັນກັບເມຍເນາະ ຢູ່ໄທເພິ່ນເອີ້ນພໍ່ໝ້າຍເນາະ. ແທ້ບ້ານເຮົາເລີຍຊິເອີ້ນວ່າພໍ່ຮ້າງ ແຕ່ວ່າລູກເພິ່ນນະໃຫຍ່ເບິດແລ້ວເພິ່ນນະ. ມີຄອບມີຄົວເບິດແລ້ວ ບາດນີ້ເພິ່ນກໍຢາກໄດ້ຄົນໄປຢູ່ນຳ. ໂດຍ. ຫຼືວ່າບໍ່ຢາກຢູ່ລ້າກໍຢາກເຮັດງານກໍເຮັດ ເພິ່ນນະ ເພິ່ນມີໂຮງຈັກໂຮງງານແລ້ວນະ ວ່າແລ້ວກໍເພິ່ນມີພ້ອມເບິດແລ້ວ. ສາວເອມมี่ຊິຮັບເພິ່ນໄວ້ພິຈາລະນາຢູ່ບໍ່? ຮັບ. ຄືທາງມື້ນີ້ກໍເພິ່ນໄດ້ຝາກເງິນມາ ອັນ ໃຫ້ຊື້ຂອງແນວມາຕ້ອນເຈົ້ານີ້ແຫຼະ ແນວບລັອກຕອກແຕກນຳມື້ນີ້ແຫຼະ. ໂອ້ຍ ພ້ອມ ມາຫາຄົນງາມເນາະ. ກິນເຂົ້າເຊົ້າແລ້ວບໍ່ເຈົ້າມື້ນີ້ ຫຼືຫາກະຕ້ອງມາກິນໃນນີ້? ຫາກະມາກິນ. ເຂົ້າເຊົ້າກັບເຂົ້າເພນພໍດີອັນດຽວກັນເລີຍ. ແມ່ນ. ແຕ່ລະມື້ເຮັດໄປໃສເຈົ້າ? ໄປນາບໍ່ ຫຼືວ່າຢູ່ເຮືອນ? ຢູ່ເຮືອນ ບາງມື້ກໍໄປນາ. ນອນເຮືອນກັບນ້ອງຈັກຄົນ? ຄົນດຽວ. ນ້ອງຄົນດຽວ. ນ້ອງຢູ່ນຳພໍ່. ນ້ອງຢູ່ນານຳພໍ່. ແມ່ນ. ອໍ ຖາມວ່າເພິ່ນຢາກນັດເຈົ້າໄປຫຼິ້ນໄປທ່ຽວຢູ່ມຸກດາຫານນີ້ໄປໄດ້ບໍ່? ໄດ້. ໄປໄດ້ເນາະ ຫຼືວ່າຖາມວ່າເພິ່ນຊິມາຫຼິ້ນມາທ່ຽວຮອດພີ້ກໍມາໄດ້ບໍ່? ມາໄດ້. ບໍ່ໄດ້ມີຜົວເຊື່ອງໄວ້ເນາະ. ຄັນເພິ່ນມາຕົບມາແຕ່ງເອົາອີ່ຫຼີນີ້ ແພງບໍ່ຄ່າດອງທາງບ້ານເຈົ້ານະ? ກໍບໍ່ແພງ. ບໍ່ແພງບໍ່? ປະມານເທົ່າໃດກໍເອົາ? ປະມານ 30 ລ້ານ 50 ລ້ານ. 30 ລ້ານ 50 ລ້ານ. ກໍຊິປະມານ 70,000 80,000 ເນາະ. ແລ້ວກໍມີຄຳອີກແຫຼະເນາະ ມີຄຳມີງົວ. ຄັນເອົານີ້ ສະດວກໄປຢູ່ໄທພຸ້ນບໍ່ ຫຼືຢູ່ພີ້ ຫຼືວ່າໄປໆມາໆ ຍັງບໍ່ຮູ້ເນາະ. ຕ້ອງເບິ່ງກ່ອນຕິ. ແມ່ນ. ຄັນວ່າເພິ່ນດີ ກະຢູ່ນຳເພິ່ນໄດ້ກໍຊິຢູ່ແມ່ນບໍ່? ແມ່ນ. ຢູ່ໄທຫັ້ນນະ. ຄືທາງເຈົ້ານີ້ຍັງບໍ່ທັນມີແບບຄົນຂອງໃຈເນາະ ຂ້າເປີດໃຈໄປນີ້ກໍໄດ້. ໂດຍ ກໍພໍດີເລີຍຈັ່ງຄຸຍກັບເພິ່ນ ເພິ່ນກໍໃຫ້ຂ້ອຍມາຖາມໃຫ້ລອງເບິ່ງດູວ່າ ເຈົ້າວ່ານ້ອງເພິ່ນມີແລ້ວບໍ່ຈັກ ເພິ່ນວ່າ. ຂ້ອຍກໍວ່າໃຫ້ຈີບເບິ່ງເອງໂລດສາກ່ອນ ເປັນຫຍັງວ່າ. ເພິ່ນວ່າບໍ່ ຢ້ານເພິ່ນມີແລ້ວ ຢ້ານເຂົ້າໄປ ຢ້ານນ້ອງພໍດີຜິດກັນ ເພິ່ນວ່າປະມານນີ້ນະ. ຖ້າວ່າເພິ່ນຊິປິດໃຈນີ້ ທາງເຈົ້າພ້ອມຢູ່ບໍ່? ຍັງທັນໄດ້ພ້ອມ. ທັນໄດ້ພ້ອມ. ແມ່ນ. ໂດຍ ເພາະວ່າຍັງບໍ່ຈັກກັນຄັກບໍ່? ແມ່ນ. ຄັນວ່າຄຸຍເບິ່ງນີ້ ຄຸຍດົນບໍ່ຈັ່ງຊິພ້ອມປິດໃຈ? ກະບໍ່ດົນ. ບໍ່ດົນເນາະ. ທີ່ເລືອກໜຸ່ມສູງໄວນີ້ ເພາະວ່າຢາກມີທີ່ເພິ່ງພາອາໄສບໍ່ນະ? ຢາກມີ. ຮະ? ມີ. ເພາະວ່າຄອບຄົວເຮົາກະສູ້ຊົນມາຫຼາຍແລ້ວເນາະ. ແມ່ນ. ຢາກສຸກສະບາຍແດ່ຈັກບາດ. ກະຫວັງວ່າຊິພໍ້ໜຸ່ມໃຈດີເນາະ. ຄັນພໍ້ໃຈຮ້າຍແລ່ນເຂົ້າມາໄວ້ປະການ. ກະຄຸຍເບິ່ງກ່ອນເນາະ ຮູ້ຈັກນິໄສກັນຂຶ້ນກວ່ານີ້ກ່ອນ. ໂດຍ ແລ້ວກໍຈັ່ງຊິພ້ອມປິດໃຈເນາະ. ດຽວມາລຸ້ນກັນອີກທີເນາະ. ຄຸຍເບິ່ງກ່ອນ. ໂດຍ ເພິ່ນກໍເລີຍໃຊ້ໃຫ້ຂ້ອຍມາຖາມເບິ່ງສາກ່ອນ. ກະໜຸ່ມໆທີ່ທັກເຂົ້າມານີ້ ກໍມີຄົນໃຈດີໃຈຮ້າຍຢູ່ບໍ່ ຫຼືວ່າເປັນແນວໃດ? ນິໄສແຕ່ລະຄົນເຂົ້າມາ. ບາງຄົນກໍດີ. ບາງຄົນກໍດີ. ບາງຄົນທີ່ບໍ່ດີນີ້ເພິ່ນເວົ້າແນວໃດ? ເວົ້າ ຮະ? ເວົ້າທຸເລດ. ກະບລັອກເລີຍ. ບໍ່ໄດ້ຄຸຍ. ທຸເລດແບບລາມົກອີ່ຫຍັງຈັ່ງຊີ້ບໍ່? ແມ່ນ ລາມົກ. ເຈົ້າກໍບລັອກເພິ່ນເລີຍ. ແມ່ນ. ຕັດບັນຫາເນາະ. ເຈົ້າຮຽນຮອດຫ້ອງ ມ. ໃດກໍເຈົ້າ? ມ.4. ມ.4 ສະແດງວ່າບໍ່ມີບັນຫາໃນການແຊັດການຕອບເນາະ. ແມ່ນ. ພິມໄດ້ຕອບໄດ້. ອາຍຸເພິ່ນນະ 50 ປາຍປີ ຮັບໄດ້ຢູ່ບໍ່? ໄດ້. ຮັບໄດ້. ຟັງໄວ້ເດີເນາະ ເວລາລົງຄລິບໄປນີ້ເພິ່ນກໍຫົວຍົມໆຢູ່ແຫຼະ. ເຮົາມາຖາມໃຫ້ໄດ້ ໄປຖາມໃຫ້ແດ່ວ່ານ້ອງເພິ່ນຊິຮັບໄດ້ຢູ່ບໍ່. 52 ບໍ່ ຫຼື 54 ນີ້ ຂ້ອຍກໍລືມແຫຼະ. ກໍຖືວ່າຮັບໄດ້ເນາະ. ໂດຍ. ບໍ່ມີບັນຫາ. ອັນໃນໃຈເຈົ້ານີ້ ຄວາມຮູ້ສຶກແບບໃດຈັ່ງມັກຄົນທີ່ມີອາຍຸຫຼາຍ? ຮະ? ຮະ? ແບບອົບອຸ່ນບໍ່ ຫຼືວ່າແນວໃດ? ແມ່ນ. ເວລາເຮົາງອນ ຫຼືວ່າເວລາເຮົາເງາະກໍເພິ່ນເອົາໃຈແບບຊີ້ບໍ່ ປະມານນີ້ບໍ່? ແມ່ນ. ອີກຢ່າງກະຄອບຄົວເຮົາກໍບໍ່ມີປານໃດເນາະ. ແມ່ນ. ກໍເລີຍ ຄັນໄປຢູ່ນຳສາມີນີ້ກໍຖືວ່າບໍ່ມີບັນຫາເນາະ. ອໍ ເປັນດ້ວຍເຫດຜົນນີ້ ເພິ່ນຈຶ່ງເລືອກເນາະທຸກຄົນ. ກະຄັນວ່າເຈົ້າໄປຢູ່ພຸ້ນແລ້ວກໍນ້ອງນຸ່ງນີ້ກໍບໍ່ຍາກໄດ້ໄປເຮັດວຽກເຮັດງານບາດ. ແມ່ນ. ເນາະ. ນ້ອງໃຫຍ່ແລ້ວກໍດຶງໄປເຮັດວຽກເຮັດງານຢູ່ໂຮງຈັກໂຮງງານຜົວຕົວເອງຫັ້ນແຫຼະ ຄັນຊິມີມື້ນັ້ນເຕ. ເພິ່ນກໍເຂົ້າມາດ້ວຍຄວາມຫວັງດີແຫຼະ ຖ້າວ່າໂອ້ລົມເຈົ້າມັກກໍຄືວ່າມັກ ຄັນເຈົ້າບໍ່ມັກແລ້ວກໍບໍ່ເປັນຫຍັງ ກໍບໍ່ໄດ້ຄຸມເຈົ້າປະມານນີ້. ຢ້ານວ່າ ເອີຍ ແມ່ສົມຫວັງມາຄຸມໃຫ້ຂ້ອຍມັກເພິ່ນແລ້ວຊີ້ ບໍ່ໃຫ້ຄິດເດ້ ຂຶ້ນຢູ່ກັບໂຕເຈົ້າເອງ. ຂ້ອຍພໍພຽງແຕ່ມາແນະນຳໃຫ້ຊື່ໆ. ໂດຍ. ຊ່ອງທາງການຕິດຕໍ່ຍັງອັນໃຊ້ລາຍຢູ່? ແມ່ນ ໃຊ້ລາຍ. ລາຍອັນເກົ່າແຫຼະເນາະ. ລາຍແຫຼະມັນຈັ່ງງ່າຍ. ອັນເຟສບຸກນີ້ເນາະ ບາງຄົນມັນກໍຄົ້ນຫາບໍ່ຂຶ້ນ ບາງທີເພິ່ນຢູ່ໄກ ຫຼືວ່າຢູ່ຕ່າງປະເທດ ກໍແປ້ນພິມພາສາລາວເດ້ ມັນບໍ່ມີ. ຄັນວ່າຊື່ເຟສເປັນພາສາລາວກໍດີ. ວາເລັນທາຍກີ້ນີ້ໄດ້ສໍດອກໄມ້ຈັກດອກ ອັນຈັກສໍ? ບໍ່ໄດ້ ບໍ່ໄດ້ຈັກສໍ. ບໍ່ມີໃຜໃຫ້ເນາະ. ຄັນມາຄົບກັບອ້າຍເພິ່ນນີ້ ຮັບຮອງຈະໄດ້ສໍເລີ່ມເທິມເລີຍ. ແອມมี่ອຸ້ມບໍ່ໄຫວເລີຍແຫຼະ. ມີບັດສະປອດແລ້ວບໍ່ເຈົ້າ? ຍັງ ຍັງບໍ່ມີເນາະ. ຄັນສົມມຸດວ່າໄປທ່ຽວມຸກນີ້ກໍແມ່ນເຮັດບັດຂາວໄວ້ເນາະ. ແມ່ນ. ຢູ່ໄດ້ 3 ວັນ ບັດຂາວນະ ຢູ່ໄດ້ 3 ວັນເນາະ. ຄັນສົມມຸດໄປ ຊວນໃຜໄປນຳ? ຊວນນ້ອງບໍ່ ຫຼືຊວນໝູ່? ຮູ້ຈັກ. ຄົນຮູ້ຈັກເນາະ. ບໍ່ໃຫ້ລັກໄປຄົນດຽວເດ້ເຮີ້ຍ. ສົມມຸດວ່າແມ່ສົມຫວັງມາຕິດຕໍ່ໃຫ້ມື້ນີ້ແລ້ວ ບັດຄຸຍກັບເພິ່ນແລ້ວເພິ່ນຊວນໄປຫຼິ້ນບາດ ເຈົ້າລັກໄປກັບເພິ່ນສອງຕໍ່ສອງ ແລ້ວເພິ່ນເອົາເຈົ້າໄປເລີຍ ແລ້ວກໍບໍ່ກ່ຽວກັບແມ່ສົມຫວັງແນ່ເດ້ ເຈົ້າລັກໄປເອງເດ້. ຄັນວ່າຂ້ອຍໄປນຳແລ້ວ ເອີ ຍັງວ່າຂ້ອຍຮັກສາເນາະ. ໂດຍ. ອັນນີ້ໄປພໍດີເພິ່ນຊົກທ້ອງແບກໄປເລີຍ ແລ້ວເລີຍເຈົ້າ. ເຄີຍໄປຢູ່ບໍ່ເມືອງໄທ? ບໍ່. ວ່າແຕ່ເພິ່ນຊິຊົກທ້ອງນ້ອງເນາະ ຈັກວ່ານ້ອງຊິຊົກທ້ອງເພິ່ນ ວ່າຫຍອກວ່າຫຼິ້ນນະທຸກຄົນ. ຜ່ານມານີ້ກໍເຄີຍມີຢູ່ບໍ່ຜູ້ບ່າວ? ເຄີຍມີ. ຫາກເລີກກັນ. ບໍ່ເຂົ້າໃຈກັນບໍ່? ບ້ານໄກບໍ່? ແມ່ນ ບ້ານໄກ. ບັດນີ້ກໍເລີຍປ່ຽນສະໄຕເນາະ. ແມ່ນ. ມາຊອບຄົນແກ່ລອງເບິ່ງ ຄົນອາຍຸຫຼາຍ. ຕັ້ງແຕ່ເປີດໃຈມານີ້ກໍມີບໍ່ ຄົນແບບອາຍຸສູງມາລົມ? ມີ. ມີ. ຮູ້ສຶກດີບໍ່? ຮູ້ສຶກດີ. ແຕ່ບໍ່ໄດ້ລົມມາຮອດຈົນທຸກວັນນີ້. ຢ່າລົມກັນແລ້ວດຽວນີ້ນະ. ເປັນຈັ່ງໃດ ເພິ່ນງຽບໄປບໍ່ ຫຼືວ່າເຈົ້າງຽບໄປ? ເພິ່ນງຽບ. ຈັກວ່າອັນ ເພິ່ນອັນ ເມຍຕາມທັນຈັງເນາະ. ເອີ ເອົານະກ່ອນໃຊ່ໄໝ? ເອົານະກ່ອນມາປ້ອມໃສ່ ເອີ ກິນໄປນຳ ລົມໄປນຳ. ເອົາຫຼອດບໍ່? ກິນໂລດ. ໝູກະທະເຄີຍໄດ້ກິນຢູ່ບໍ່? ເຄີຍໄດ້ກິນ. ຫາກສ່ວນຫຼາຍບໍ່ຄ່ອຍໄດ້ກິນເລື້ອຍບໍ່? ແມ່ນ. ໃນຄອບຄົວເຈົ້ານີ້ແບບ ໃຜເປັນຄົນຫາເງິນລ້ຽງຄອບຄົວ? ເອື້ອຍ. ເອື້ອຍ. ເອື້ອຍເປັນໄທ. ມີຜົວແລ້ວ? ຍັງ. ຍັງ. ເພິ່ນເປັນຄົນຝາກເງິນມາລ້ຽງຈຸນເຈືອຄອບຄົວ? ແມ່ນ. ເພິ່ນຍັງບໍ່ເຄີຍເອົາຜົວຈັກເທື່ອບໍ່? ບໍ່. ເອີ ທີ່ເຈົ້າວ່າຢາກໄປເຮັດງານນີ້ ກໍຊິໄປເຮັດງານນຳເອື້ອຍບໍ່? ແຕ່ວ່າມື້ນັ້ນ. ແມ່ນ. ເອີ ເຮັດງານຫຍັງເອື້ອຍ? ເຮັດງານຮ້ານກ໋ວຍຕຽວ. ກ໋ວຍຕຽວ. ໂອ້ ຂ້ອຍເສຍດາຍມືເດ້ເນາະ ກ້ຽງໆ ຊິໄປພັດ. ຍາມນານີ້ກໍເຮັດນາແລ້ວບໍ່? ເຮັດ. ທີ່ຍັງ ຕອນນີ້ຍັງບໍ່ໄດ້ໄປໄທນະ ເປັນຍ້ອນຫຍັງຄືຍັງບໍ່ໄດ້ໄປ? ຍ້ອນອາຍຸຍັງບໍ່ທັນຮອດຄັກບໍ່? ຫຼືວ່າແນວໃດ? ຫຼືວ່າຍັງບໍ່ມີບັດ? ເພື່ອນ. ຮະ? ພໍ່ວ່າຍັງທັນໄດ້ໃຫ້ໄປ. ໂອ້ ພໍ່ຍັງບໍ່ທັນໄດ້ຢາກໃຫ້ໄປ ພໍ່ວ່າຍັງນ້ອຍຢູ່ປະມານນີ້ບໍ? ແມ່ນ. ແຕ່ບໍ່ມີຄົນຢູ່ນຳນ້ອງ. ເອີ ບໍ່ມີຄົນຢູ່ເປັນໝູ່ນ້ອງ. ແມ່ນ. ນ້ອງນີ້ແມ່ນຍິງບໍ່ ຫຼືຜູ້ຊາຍ ອັນຢູ່ນັ່ງ? ຜູ້ຊາຍເບິດສອງ. ຜູ້ຊາຍເບິດສອງ ເຈົ້າກັບເອື້ອຍແມ່ນຍິງ? ແມ່ນ. ສີ່ຄົນທັງເບິດ? ຫ້າ. ມີອ້າຍອີກ? ແມ່ນ. ເອີ ອ້າຍນະເມຍແລ້ວ? ເອົາແລ້ວ. ອອກເຮືອນແລ້ວ. ພໍ່ນີ້ຫຼັງຈາກເຮັດນາແລ້ວນີ້ ເພິ່ນເຮັດອາຊີບຫຍັງເສີມອີກ? ປູກມັນ? ມີແຕ່ປູກມັນ. ໂອ້ ເຮັດເຂົ້ານີ້ກໍໄດ້ຫຼາຍເຕີບບໍ່? ປະມານ 50 ສອບ. 50 ສອບ. ຕາມພາສາບ້ານນອກບ້ານນາເຮົາເນາະ. ຄັນເຮັດຫຼາຍກໍບໍ່ໄຫວ ຄົນໜ້ອຍເນາະ. ພໍ່ເຈົ້າກັບພໍ່ລະວ່າດຳ. ແມ່ນເນາະ ແລ້ວກໍອ້າຍມາຊ່ອຍ. ບັດເພິ່ນແລ້ວນາ ເພິ່ນພຸ້ນແລ້ວຈຶ່ງແລ່ນມາຊ່ອຍເນາະ. ຫູດັບຕັບໄໝ້ໄດ້ດຳນາ ເພື່ອຊິໄດ້ 50 ສອບນັ້ນກໍເດ້ເນາະ. ແອວນີ້ບໍ່ໄດ້ເວົ້າໄດ້ເລື່ອງເຈັບ. ລູກກ້າວ ເຈົ້າຫຼົກຄົນດຽວບໍ່ ຫຼືພໍ່ກໍຫຼົກຄືກັນ? ເຈົ້າຫຼົກ ພໍ່ຄາດໄຖ. ແມ່ນ. ກະມິມກະມິມແລ້ວເນາະຜູ້ດຽວ. ຄັນເຈົ້າໄປນີ້ຖືວ່າພໍ່ເຈົ້າເບິດເຄເລີຍ. ແມ່ນ. ເນາະ. ນອກຈາກທີ່ວ່າລູກຊິຝາກເງິນມາໃຫ້ຈ້າງດຳເອົາ. ອັນທີ່ເພິ່ນໃຫ້ຂ້ອຍມາຖາມນີ້ ຄືວ່າປະມານຫຼັງສົງການນີ້ແຫຼະເພິ່ນວ່າ ຄັນນັດນ້ອງມາທ່ຽວຊິມາໄດ້ບໍ່ເພິ່ນວ່າ. ແຖວມຸກດາຫານນະ ເພິ່ນກໍຊິມາແຕ່ກຸງເທບພຸ້ນ ແລ້ວກໍມາເຈີກັນຢູ່ຫັ້ນ ແລ້ວກໍພາທ່ຽວແຖວມຸກດາຫານ. ຖືວ່າໄປໄດ້ເນາະ. ໂອເຄ ເຈົ້າມີຫຍັງຢາກບອກເພິ່ນຕື່ມອີກ? ໂອ້ຍ ຢ່າວ່າເຂົາມາຕົວະຂ້ອຍບໍ່ໄດ້ເດີ ຈັກວ່າ. ເຂົ້າມາແລ້ວເຈົ້າຕ້ອງຮັກຂ້ອຍ ຮັກຈິງຫວັງແຕ່ງເດີ ຊີ້ລະ. ກໍລອງເວົ້າເບິ່ງນະ. ຫົວໃຈຄົນເດີ ບໍ່ແມ່ນຫົວໃຈຫຍັງເດ້ ຊິແວ່ເຂົ້າມາຫຼິ້ນຊື່ໆກໍໄດ້ເດ້ເນາະ. ນ້ອງເພິ່ນກໍຍັງໜຸ່ມຍັງນ້ອຍ ຍັງບອບຍັງບາງຢູ່ເພິ່ນ. ແຕ່ລະມື້ນອກຈາກມາຫຼິ້ນນີ້ແລ້ວ ມີໄປບ່ອນໄປຫຼິ້ນອີກບໍ່? ບໍ່. ອໍ ລຶ້ງໝູ່ແຕ່ກັບລາວສອງຄົນນີ້? ແມ່ນ. ຕິດກັນແຕ່ນ້ອຍພຸ້ນບໍ່? ແມ່ນ. ແຕ່ສອງຄົນນີ້ແຫຼະ. ແຕ່ກີ້ກໍຮຽນພ້ອມກັນບໍ່? ແມ່ນ ຮຽນພ້ອມກັນ. ແຕ່ເຈົ້າຢ່າເນາະ. ອໍ ຄັນຍ້ອນໄປໄດ້ນີ້ ຢາກຢ່າຢູ່ບໍ່ ຫຼືບໍ່ຢາກຢ່າໂຮງຮຽນ? ຢາກຢ່າ. ຢາກຢ່າ. ເປັນຫຍັງຄືຄິດແບບນັ້ນ? ຮະ? ແບບຮຽນໄປກໍຢ້ານບໍ່ໄດ້ເປັນເຈົ້າເປັນນາຍປະມານນີ້ບໍ່? ແມ່ນ. ຮຽນໄປກໍຢ້ານເສຍເວລາຊື່ໆບໍ່? ຮຽນພໍອ່ານໄດ້ຂຽນເປັນນີ້ເລີຍຢ່າຕິ. ເພາະວ່າຄັນຮຽນໄປຫຼາຍແຮ່ງອີບາບພໍ່ແລ້ວເນາະ ບໍ່ມີເງິນສົ່ງເສີມ. ເສດຖະກິດຄືຄູ່ມື້ນີ້ແຮ່ງກະເຕັກແຫຼະ. ຂາຍງົວກໍເບິດງົວເດ້ຈ້ະ. ກໍມັນນີ້ຕອນມີເງິນນະເນາະ ເອົາໄປຊື້ວາບໆໆ ຄາວດຽວເບິດ. ກໍໂອເຄເນາະ ສາທຸກຄົນ. ເບິ່ງດຽວໄວ້ພໍ້ກັນໃໝ່ອີກເທື່ອໜ້າເນາະ. ໂດຍ ກິນໄດ້ໄໝຂະໜົມ? ກິນບໍ່ຂະໜົມ? ຊື້ຂະໜົມມາຕ້ອນເພິ່ນ ຍັງອີ່ມ ຍັງອີ່ມປາ ຍັງອີ່ມກຸ້ງຢູ່ເນາະ. ແມ່ນ. ໂດຍ ໂດຍ ໂອເຄຊະ ກໍໄວ້ພໍ້ກັນອີກເທື່ອໃໝ່ເນາະນາງເນາະ. ໂດຍ ໂດຍ ສະບາຍດີ. ສະບາຍດີ. ກໍໂອເຄເນາະທຸກຄົນ ສຳລັບຄລິບນີ້ກໍມາຕາມຄຳຂໍຂອງ FC ເພິ່ນ ໃຫ້ມາຖາມສາວເອມมี่ໃຫ້ເນາະ. ເພິ່ນກໍເວົ້າງ່າຍໆກໍຄືຢາກເປັນເຈົ້າຂອງເນາະ ຫຼືວ່າມັກສາວເອມมี่ຫັ້ນແຫຼະ ເພິ່ນກໍເລີຍໃຫ້ແມ່ສົມຫວັງມາຖາມໃຫ້ ມາເປັນສະພານຮັກໃຫ້ກໍວ່າແມ່ນເນາະທຸກຄົນ. ກໍໄດ້ມາຖາມໃຫ້ຫາຍຂໍ້ຂ້ອງໃຈແລ້ວເນາະ. ເອົ້າ ລີ້ນພັນກັນເລີຍທຸກຄົນເອີຍ. ກໍຫວັງວ່າຊິໄດ້ຮູ້ໄດ້ຊາບເນາະ. ສ່ວນເພິ່ນຊິປິດໃຈກັບໜຸ່ມຄົນນີ້ໄປເລີຍບໍ່ ຫຼືວ່າຈັ່ງໃດກໍຈັ່ງວ່າກັນເນາະທຸກຄົນ. ໂດຍ ກໍສຳລັບຄລິບນີ້ກໍຖ້າວ່າພາບໃດ ຫຼືວ່າຄຳເວົ້າຄຳຈາໃດ ມັນບໍ່ສຸພາບ ມັນບໍ່ງາມເນາະ ແມ່ສົມຫວັງກໍຕ້ອງກາບຂໍໂທດຂໍອະໄພຫຼາຍໆເດີທຸກຄົນເດີ. ໂດຍ ແລະທີ່ສຳຄັນເນາະ ກໍຕ້ອງກາບຂອບບຸນຂອບຄຸນ FC ທຸກທ່ານ ທີ່ມີນ້ຳໃຈເຂົ້າມາກົດເບິ່ງກົດຊົມແຕ່ຕົ້ນຈົນຈົບຄລິບເນາະ. ກໍຕ້ອງກາບຂອບບຸນຂອບຄຸນຫຼາຍ ກໍຂໍໃຫ້ຈົ່ງຢູ່ດີມີແຮງ ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ຄ້າຂາຍຫງາຍມື ກໍໃຫ້ໂຊກໃຫ້ໝານ ເຮັງໆ ລວຍໆ ເງິນໄຫຼນອງທອງໄຫຼມາເດີເນາະ. ໂດຍ ສາທຸ. ກໍໂອເຄ ສຳລັບຄລິບນີ້ກໍຊິໄດ້ຂໍຈົບຄລິບໄວ້ເທົ່ານີ້ເດ້ທຸກຄົນເອີຍ ຊິໄດ້ຂໍຕົວລາກັບບ້ານໄດ້ແລ້ວບາດນີ້ເນາະ. ເພາະວ່າບ້ານສາວໂສດເພິ່ນຫາບ້ານແມ່ສະຫວ່າງນີ້ກໍ ໄປກັບນີ້ກໍ ໂອ້ຍ ຢາກເກືອບ 100 ກິໂລແລ້ວເນາະ. ເດີນທາງຂີ່ມໍເຕີໄຊມາທຸກຄົນເອີຍ. ໂດຍ ເອົາໄວ້ພໍ້ກັນໃໝ່ອີກເທື່ອໜ້າເນາະ. ສຳລັບຄລິບນີ້ກໍຊິໄດ້ກ່າວຄຳວ່າ ສະບາຍດີ ສະບາຍດີ ບາຍບາຍ.